ສະບາຍດີທ່ານຜູ້ຟັງທີ່ເຄົາລົບ, ມື້ນີ້ລາຍງານຂ່າວສົດຈາກບ້ານຈົງຊອຍເນາະ. ຢູ່ນີ້ເຮົາມາຕາດນ້ຳຄານເລີຍ. ຢູ່ນີ້ນ້ຳກະເປັນແຫຼວໆເນາະ, ມັນກະບໍ່ເປັນຕອນເນາະ, ເປັນແຫຼວໆປົກກະຕິນີ້ແຫຼະ. ເຮົາຊິມາສຳພາດຄົນກິນອາຫານຢູ່ນີ້ນະມື້ນີ້ເນາະ. ກິນເຂົ້າແຊບຢູ່ ບໍ່? ແຊບຢູ່ ກິນນີ້ມາ ອັນນີ້ເຂົ້າແຂ້ວ ກິນແຂ້ວໜ້ອຍໜຶ່ງ. ມື້ນີ້ຜູ້ສາວກິນຫຍັງແດ່ເຂົ້າໄປມື້ນີ້? ມັນມີອັນຕົ້ມແຊບ ແລ້ວກະທອດເຫື່ອຈະແຂງໆ. ສາທິດການກິນນະ ແຊບບໍ່? ແຊບຢູ່ ແຊບຢູ່ ສະກັດ ອະລ່ອຍຢູ່. ອະລ່ອຍເນາະ. ກຸບໆເລີຍແມ່ນບໍ່? ໄດ້ລອຍນ້ຳມ່ວນບໍ່? ມາຢູ່ຫຼວງພະບາງໄດ້ປະມານ 20 ມື້ ຫາກໍໄດ້ກິນເປັນຄັ້ງແລກເນາະ. ຕຳບັກຫຸ່ງຢູ່ນີ້ກໍຊິເປັນເສັ້ນແບບນີ້ເດີ. ມັນຖ້ວມເນາະ. ມາສຳພາດປະຊາຊົນ.